ສະບາຍດີ. ນ້ອງຊື່ນາງເຈນຈິລາ ຄຸນລິວົງ. ນ້ອງຊື່ຈັນຖະໜອມ ວົງນະລາດ. ນ້ອງຊື່ຟ້າໃສ ວັນສຸລິຄຳ. ນ້ອງຊື່ສຸພາພອນ ກອນນິວົງ. ມື້ນີ້ເຮົາຈະມາແນະນຳການຝຶກຊ້ອມຂອງກິລາແລ່ນລານ, ເຊິ່ງຊິເປັນແນວໃດນັ້ນ ໄປເບິ່ງກັນເລີຍ. ກິລາແລ່ນລານຈະແບ່ງອອກເປັນສອງປະເພດ ຄືປະເພດແລ່ນ ແລະ ປະເພດລານ. ຕໍ່ໄປນີ້ແມ່ນການຊ້ອມຂອງປະເພດແລ່ນ, ໄປເບິ່ງກັນເລີຍ. ຕໍ່ໄປນີ້ຈະແມ່ນການວອມສະເພາະຂອງປະເພດແລ່ນ ກໍຄືການເບສິກ, ໄປເບິ່ງກັນເລີຍ. ຕໍ່ໄປຈະແມ່ນການນັ່ງອອກແລ່ນ, ໄປເບິ່ງກັນເລີຍ. ຕໍ່ໄປນີ້ແມ່ນການຝຶກຊ້ອມແລ່ນລາກເຫຼັກເພື່ອຝຶກແຮງຕ້ານ, ໄປເບິ່ງກັນເລີຍ. ຕໍ່ໄປນີ້ຈະແມ່ນການແລ່ນລົງຄອດໄລຍະ 150 ແມັດ, ໄປເບິ່ງກັນເລີຍ. ນີ້ຈະແມ່ນກິລາແລ່ນລານປະເພດລານຮູສັນ, ເຊິ່ງລາຍການທີ່ເຮົາຊິນຳມາຊ້ອມໃນມື້ນີ້ແມ່ນລາຍການແກວ່ງຈານ, ເຊິ່ງຊິເປັນແນວໃດ ເບິ່ງກັນເລີຍ. ນີ້ແມ່ນອຸປະກອນທີ່ເຮົາຊິໃຊ້ໃນການຝຶກຊ້ອມມື້ນີ້ເນາະ, ນັ້ນຄືຈານ, ຄືມີນ້ຳໜັກຢູ່ທີ່ 1 ກິໂລກຣາມ, ເຊິ່ງເປັນນ້ຳໜັກທົ່ວໄປເນາະ ທີ່ໃຊ້ແຂ່ງຂັນ ແລະ ຝຶກຊ້ອມຂອງຜູ້ຍິງ. ນີ້ກໍຈະແມ່ນການວອມອຸປະກອນສະເພາະຂອງປະເພດແກວ່ງຈານເນາະ. ໃນການແກວ່ງຈານຂອງເຮົາເນາະ ຊິມີຢູ່ທັງໝົດສອງທ່າ, ນັ້ນກໍຄືທ່າພາວເວີ ແລະກະທ່າໝູນເນາະ. ນີ້ກໍຈະແມ່ນທ່າພາວເວີເນາະ. ສ່ວນນີ້ກໍຈະແມ່ນທ່າໝູນທີ່ເຮົາຈະໃຊ້ໃນການຝຶກຊ້ອມ ແລະ ການແຂ່ງຂັນ. ຫຼັງຈາກທີ່ເຮົາຝຶກຊ້ອມແລ້ວ ເຮົາກໍຈະມາຄູລດາວເນາະ ເພື່ອຜ່ອນຄາຍກ້າມຊີ້ນ ແລະ ຫຼຸດອາການບາດເຈັບຈາກການຝຶກຊ້ອມເນາະ. ທັງໝົດນີ້ກໍຈະແມ່ນການຝຶກຊ້ອມຂອງກິລາແລ່ນລານເນາະ. ຫາກໝູ່ເພື່ອນມີຂໍ້ສົງໄສ ຫຼື ຂໍ້ຖາມຫຍັງ ສາມາດຖາມມາຍັງເຮົາໄດ້ເນາະ. ຈາກນີ້ກໍຈະຈົບຄລິບເຮົາໄປແລ້ວເນາະ. ຂໍຂອບໃຈ.